ທີ່ສະພາທະນາຍຄວາມແຂວງຈຳປາສັກສະຫຼຸບການເຄື່ອນໄຫວວຽກງານຮອບດ້ານໃນໄລຍະ 5 ປີ. ວັນທີ 10 ມິຖຸນານີ້, ຫ້ອງການສະພາທະນາຍຄວາມແຂວງຈຳປາສັກ ໄດ້ຈັດກອງປະຊຸມສະຫຼຸບການເຄື່ອນໄຫວວຽກງານຮອບດ້ານ 5 ປີ ກໍຄືປີ 2021 ຫາປີ 2025 ແລະ ຜ່ານທິດທາງແຜນການ 5 ປີໃນຕໍ່ໜ້າ. ກອງປະຊຸມໄດ້ຈັດຂຶ້ນຢູ່ພະແນກຍຸຕິທຳແຂວງ ໂດຍການເປັນປະທານຮ່ວມຂອງທ່ານ ວ ລັດສະໝີ ສຸລິປະພັນ ປະທານສະພາທະນາຍຄວາມລາວ, ທ່ານ ສິດທິໄຊ ວິໄລສານ ຮອງຫົວໜ້າພະແນກຍຸຕິທຳແຂວງ, ທ່ານ ໜູພັນ ມະຫາພົນ ຫົວໜ້າຫ້ອງການສະພາທະນາຍຄວາມປະຈຳແຂວງຈຳປາສັກ, ມີທ່ານ ວຽງສະຫວັນ ພັນທະລີ ປະທານກວດກາສະພາທະນາຍຄວາມລາວ, ພ້ອມດ້ວຍການນຳພະແນກການ, ກົມກອງທີ່ກ່ຽວຂ້ອງຂອງແຂວງ, ການນຳອົງການໄອຍະການປະຊາຊົນແຂວງ, ສານປະຊາຊົນແຂວງ, ການນຳຫ້ອງປະຕິບັດຄຳຕັດສິນຂອງສານປະຈຳແຂວງ, ຕາງໜ້າສະພາປະຊາຊົນແຂວງ ແລະ ສະມາຊິກຫ້ອງການສະພາທະນາຍຄວາມແຂວງເຂົ້າຮ່ວມ. ໃນກອງປະຊຸມ, ທ່ານ ໜູພັນ ມະຫາພົນ ຫົວໜ້າຫ້ອງການສະພາທະນາຍຄວາມປະຈຳແຂວງຈຳປາສັກ ໄດ້ຜ່ານບົດລາຍງານການເຄື່ອນໄຫວວຽກງານຮອບດ້ານໃນໄລຍະ 5 ປີທີ່ຜ່ານມາ, ໂດຍຍົກໃຫ້ເຫັນສະພາບລວມດ້ານການເມືອງ, ແນວຄິດ, ວຽກງານບໍລິຫານ ແລະ ວຽກງານການຈັດຕັ້ງ. ປັດຈຸບັນ, ຫ້ອງການສະພາທະນາຍຄວາມແຂວງຈຳປາສັກ ມີທະນາຍຄວາມທັງໝົດ 21 ທ່ານ, ຍິງຫ້າທ່ານ. ສ່ວນວຽກງານວິຊາສະເພາະໃນ 5 ປີທີ່ຜ່ານມາ, ສະມາຊິກສະພາທະນາຍຄວາມປະຈຳແຂວງ ໄດ້ຮັບວ່າຄວາມຄະດີທັງໝົດ 428 ເລື່ອງ. ໃນນັ້ນ, ຄະດີແພ່ງ 257 ເລື່ອງ, ຄະດີອາຍາ 161 ເລື່ອງ. ນອກນີ້ຍັງໄດ້ເຂົ້າຮ່ວມປະຊຸມສານຕາມໜ້າທີ່ 54 ເລື່ອງ, ໃຫ້ການຊ່ວຍເຫຼືອດ້ານກົດໝາຍ 107 ເລື່ອງ. ພ້ອມນີ້ຍັງໄດ້ຜ່ານທິດທາງແຜນການເຄື່ອນໄຫວວຽກງານໃນ 5 ປີຕໍ່ໜ້າ. ຈາກນັ້ນ, ສະມາຊິກສະພາທະນາຍຄວາມແຂວງກໍໄດ້ປະກອບຄຳເຫັນໃສ່ຮ່າງບົດລາຍງານ ແລະ ທິດທາງແຜນການດຳເນີນງານໃນ 5 ປີຕໍ່ໜ້າ, ພ້ອມທັງລົງມະຕິຮັບຮອງເອົາບົດລາຍງານແຜນການຕໍ່ໜ້າ. ຕໍ່ມາ, ຄະນະຫ້ອງການສະພາທະນາຍຄວາມຊຸດເກົ່າກໍໄດ້ຜ່ານບົດສຳຫຼວດການເຄື່ອນໄຫວຂອງວຽກງານສະພາທະນາຍຄວາມໃນໄລຍະທີ່ຜ່ານມາ, ພ້ອມທັງກ່າວລາໜ້າທີ່. ກອງປະຊຸມຄັ້ງນີ້ຍັງໄດ້ປ່ອນບັດເລືອກຕັ້ງເອົາຄະນະຫ້ອງການສະພາທະນາຍຄວາມຊຸດໃໝ່, ເຊິ່ງການສະໝັກແມ່ນແບບເປີດກວ້າງ, ມີຜູ້ລົງສະໝັກ 14 ທ່ານ, ຍິງສາມທ່ານ, ໃນນັ້ນເລືອກເອົາສາມທ່ານ. ຜ່ານຈາກການປ່ອນບັດເລືອກຕັ້ງ ແລະ ຜົນຂອງກອງປະຊຸມຄັ້ງປະຖົມມະລຶກ ເຫັນດີເປັນເອກະພາບເລືອກເອົາທ່ານ ສີຟອງ ສິລິໂພຄຳ ເປັນຫົວໜ້າຫ້ອງການສະພາທະນາຍຄວາມປະຈຳແຂວງຈຳປາສັກຊຸດໃໝ່, ທ່ານ ໜູພັນ ມະຫາພົນ ແລະ ທ່ານ ຫຼ້າ ມັດທະວົງ ເປັນຮອງຫົວໜ້າຫ້ອງການສະພາທະນາຍຄວາມແຂວງ. ຕອນທ້າຍກອງປະຊຸມ, ທ່ານ ວ ລັດສະໝີ ສຸລິປະພັນ ປະທານສະພາທະນາຍຄວາມລາວ ກໍມີຄຳເຫັນໂອ້ລົມຊີ້ທິດເຍືອງທາງ ເພື່ອໃຫ້ຄະນະນຳ ແລະ ສະມາຊິກສະພາທະນາຍຄວາມແຂວງ ໃຊ້ເປັນບ່ອນອີງໃນການເຄື່ອນໄຫວວຽກງານໃນຕໍ່ໜ້າ ໃຫ້ມີຜົນສຳເລັດໃໝ່ທີ່ໃຫຍ່ຫຼວງກວ່າເກົ່າ.